ກ່ອນຊິມາຮອດຈຸດນີ້ ຖາມແດ່ວ່າ ມີຫຍັງເຂົາເອີ້ນວ່າ ປ່ຽນຕົວເອງຫັ້ນຫວາ? ພັດທະນາຕົວເອງວ່າ 5 ປີ 6 ປີເລີຍໃຊ້ເວລາ. ແຕ່ກີ້ກໍເປັນຄົນຄິດລົບຄົນທົ່ວໄປ ແຕ່ວ່າ ແຮງຜັກດັນ ຫຼືວ່າແຮງຈູງໃຈທີ່ວ່າເຮັດໃຫ້ມາເປັນ MC ຫຼືວ່າເຮັດໃຫ້ມາເປັນຫຍັງ? ຕອນນີ້ຈະເປັນຕຳແໜ່ງຫຍັງຢູ່ຕອນນີ້? ຕຳແໜ່ງວ່າ Marketing Manager ເດ້ MC ເປັນທຸກຢ່າງ. ກໍຄືເວລາເຮັດວຽກ ເຮົາຢາກມີຄວາມກ້າວໜ້າໃນການເຮັດວຽກ ເຮົາຕ້ອງເປັນຄົນ ເຂົາເອີ້ນວ່າ multi-function ທີ່ເຮັດໄດ້ຫຼາຍຢ່າງ. ຖ້າເຮົາຢາກໄດ້ເງິນເດືອນຫຼາຍ ເຮົາກໍຕ້ອງເບິ່ງວ່າຄວາມສາມາດເຮົາຄູ່ຄວນບໍ່. ເຮົາຈະບໍ່ໄດ້ໃນສິ່ງທີ່ເຮົາຢາກໄດ້ ແຕ່ເຮົາຈະໄດ້ໃນສິ່ງທີ່ເຮົາຄູ່ຄວນ. ຢາກໄດ້ເງິນເດືອນຫຼາຍກໍຕ້ອງເຮັດແນວໃດ? ເຮົາຕ້ອງເປັນຄົນທີ່ແບບພັດທະນາຄວາມສາມາດ ຫຼື ຝີມືຂອງຕົວເອງໃຫ້ ຫົວໜ້າທີ່ໄດ້ພະນັກງານແບບນີ້ ຖືວ່າແບບເປັນລູກນ້ອງທີ່ແບບວ່າຫົວໜ້າຄືຊິບໍ່ກ້າທອດຖິ້ມເລີຍ. ເຮັດໂຕແບບວ່າຫຼິ້ນ ຈ້າງຮ້ອຍຫຼິ້ນລ້ານ. ຈ້າງຮ້ອຍຫຼິ້ນລ້ານ. ເສຍເງິນບໍ່ວ່າ ເສຍໜ້າໄມ່ໄດ້. ເສຍໜ້າບໍ່ໄດ້. ຫຼາຍ. ແລ້ວເຮັດຫຍັງຄືແບບວ່າດູແລຕົວເອງໄດ້ດີບັດນີ້? ດູແລຕົວເອງກໍຄື ການດູແລຕົວເອງ ເປັນຄົນທີ່ຮັກຕົວເອງ ເພາະວ່າເຮົາກ່ອນທີ່ຈະໃຫ້ຄົນອື່ນມາຮັກເຮົາ ເຮົາຕ້ອງຮູ້ຈັກຮັກຕົວເອງໃຫ້ເປັນກ່ອນ. ຖ້າເຮົາຮັກຕົວເອງເປັນ ເຮົາກໍຈະເຈີຄົນທີ່ຮັກຕົວເອງ ແລະ ດູແລຕົວເອງເປັນຄືກັບເຮົາ. ວິທີການດູແລແຕ່ລະມື້ນີ້ເລີ່ມຈາກໃດ? ຕັ້ງແຕ່ຕື່ນມາ ຄືງາມແບບນີ້ ຕື່ນນອນ ມ້ຽນບ່ອນ ແລ້ວກະ 5 ນາທີອອກກຳລັງກາຍ ແລ່ນອ້ອມເຮືອນແຖວບ້ານ ໜ້າບ້ານນັ້ນແຫຼະ ແລ້ວກະ 5 ນາທີນັ່ງສະມາທິ ຫຼືວ່າອ່ານໜັງສື ຫຼືອີກ 5 ນາທີກໍຄືການທີ່ແບບພະຍາຍາມເຮັດໃຫ້ຕົວເອງມີສະຕິຫັ້ນນະ. 5 ນາທີອອກກຳລັງກາຍ 5 ນາທີນັ່ງສະມາທິ 5 ນາທີອ່ານໜັງສື ຫຼືຟັງພອດແຄສ. ກໍຄືຖ້າເຮົາເລີ່ມຕອນເຊົ້າເຮົາເປັນບວກຫັ້ນນະ ເຮົາກໍຈະບວກທັງວັນ. ຖ້າຕອນເຊົ້າຕື່ນມາເຮົາມີພະລັງລົບ ເຮົາກໍຈະລົບທັງວັນ. ກໍຄືຖ້າເຮົາບໍ່ເຮັດໃຫ້ຕົວເອງເປັນບວກ ເຮົາຈະຂາດທຶນທັງມື້ເລີຍ ທັງວັນເລີຍ. ເຮົາຕ້ອງເຮັດໃຫ້ຕົວເອງເປັນບວກ ແລ້ວເຮົາກໍຈະໄດ້ກຳໄລທັງວັນ. ຢາກໃຫ້ທຸກຄົນໄດ້ມາປ່ຽນແນວຄິດເນາະ. ຖ້າເຮົາມີແນວຄິດແບບນີ້ນະ ຈະເຮັດໃຫ້ຊີວິດເຮົາດີຂຶ້ນຫຼາຍຢ່າງເລີຍເນາະ. ແມ່ນ. ຮູ້ສຶກຊີວິດດີຂຶ້ນບໍ່ ຫຼັງຈາກທີ່ຄິດແບບນີ້ນະ? ແມ່ນ ຄືຊີວິດຂອງເຮົາອາດຈະບໍ່ປ່ຽນທັນທີທັນໃດ ແຕ່ວ່າເຮົາຮູ້ສຶກດີກັບຕົວເອງ ເຮົາມີຄວາມສຳພັນທີ່ດີກັບຕົວເອງ. ຖ້າເຮົາມີຄວາມສຳພັນທີ່ດີຕົວເອງ ແລ້ວຮູ້ສຶກດີກັບຕົວເອງ ເຮົາມີຄວາມສຸກ ພະລັງບວກ ຫຼື ຄວາມສຸກຂອງເຮົາ ມັນຈະເອື້ອເຟື້ອເຜື່ອແຜ່ເຖິງຄົນອ້ອມຂ້າງທີ່ໄດ້ເຈີເຮົາ. ສຳລັບແກ້ວເອງຄື ຖ້າຜູ້ໃດທີ່ເຈີເຮົາ ຄົນນັ້ນໂຊກດີ. ແມ່ນ ຍອມຮັບອັນນີ້ ທຸກຄົນທີ່ໄດ້ເຈີເຈົ້າໂຊກດີ ເພາະວ່າປົກກະຕິເນາະ ຄົນທີ່ຈະໄດ້ມານັ່ງຟັງຄົນອື່ນເວົ້າແບບນີ້ຕ້ອງໄດ້ເສຍເງິນໃດ໋. ແຕ່ວ່າເຮົາໄດ້ມາຢູ່ໃກ້ທີ່ບໍ່ໄດ້ເສຍເງິນເນາະ ແລ້ວຍັງໄດ້ແບບວ່າພັດທະນາຕົວເອງຍ້ອນລາວເດ້. ຂະໜາດຂ້ອຍຮູ້ສຶກເວລາຂ້ອຍຢູ່ໃກ້ເຈົ້ານະ ຂ້ອຍຍັງຢາກເປັນແຟນເຈົ້າເລີຍ. ວ້າຍ ບໍ່ ຕອນເຮົາປ່ຽນຕົວເອງຕອນ 5-6 ປີທີ່ແລ້ວ ເຮົາກໍວ່າ ເຮົາກໍຖາມຄູບາອາຈານທີ່ເຮົາເຄີຍຖາມວ່າ ເຮັດຈັ່ງໃດເຮົາຈະປ່ຽນຕົວເອງໄດ້? ເຂົາວ່າມັນບໍ່ແມ່ນວ່າປ່ຽນໄດ້ພາຍໃນ 3 ມື້ 7 ວັນ ແຕ່ຄືການລົງມືເຮັດສິ່ງນັ້ນເລັກໆນ້ອຍໆ ຊ້ຳໆ ທຸກມື້ ເຮັດໃຫ້ເປັນວິໄນ ເຮັດໃຫ້ເປັນນິໄສ ວ່າງ່າຍໆ ຄືໃຫ້ເປັນສັນດານຂອງເຮົາ ສັນດານດີຫັ້ນນະ. ຝຶກສັນດານດີ ແລ້ວຊີວິດເຮົາຈະດີຂຶ້ນຕາມ. ຖ້າເຮົາຝຶກສັນດານທີ່ບໍ່ດີໃຫ້ຕົວເອງ ເຮົາກໍເປັນນິໄສແບບນັ້ນ. ຄືຊີວິດປ່ຽນພາຍໃນ 5 ປີ. ວ້າວເລີຍເນາະ ເຮົາໄດ້ແງ່ຄິດຄຳໜຶ່ງເດ້ ແຕ່ຄຳໜຶ່ງໃນເວົ້າເມື່ອກີ້ນີ້ວ່າ ສັນດານດີກໍຄືທຸກຢ່າງກໍຄືຕ້ອງດີ. ມັນຕ້ອງເຂົ້າໃນສັນດານເລີຍເນາະ ມັນຈຶ່ງດີແບບຊີ້ ສົ່ງຜົນຕັ້ງແຕ່ແບບວ່າຄວາມດີເນາະ ແບບວ່າຈາກພາຍໃນສູ່ພາຍນອກເລີຍເດ້ນີ້. Energy ຄືມາແຮງ ເບິ່ງດູທຸກຄົນ ແຕ່ລະມື້ລາວມີຄວາມພ້ອມ ບໍ່ວ່າຈະເປັນວຽກອີ່ຫຍັງກະຢ່າ ລາວຈະໃຫ້ຕົວເອງລາວພ້ອມອອກຈາກບ້ານແບບເປະແບບນີ້ເລີຍ. ມີຄວາມເປັນມືອາຊີບ ລົງທຶນກັບຕົວເອງຄືບໍ່ມີວັນຂາດທຶນ. ການລົງທຶນຄືຄຸ້ມຄ່າ ຄືລົງທຶນກັບຕົວເອງ ຄືແຕ່ງຕົວໃຫ້ຕົວເອງດູດີໃຫ້ງາມ ແລ້ວກະ ບຸກຄະລິກດີທຸກຢ່າງ ດູແລຕົວເອງທັງພາຍໃນພາຍນອກ ເຮັດໃຫ້ຕົວເອງມີສຸຂະພາບຈິດທີ່ດີ ສຸຂະພາບກາຍທີ່ດີ ແລ້ວກະລົງທຶນໃນເລື່ອງຄວາມຮູ້ຄວາມສາມາດ ພັດທະນາຕົວເອງ. ນີ້ກໍຄືຢາກໃຫ້ນ້ອງໆທຸກຄົນເນາະ ໄດ້ ຢາກໃຫ້ມາເຈີຕົວຈິງລາວພຸ້ນແຫຼະ ແຕ່ຖ້າບໍ່ເຈີຕົວຈິງ ເຫັນຄລິບນີ້ນະ ເອົາຄຳເວົ້າເນາະ ຕ່າງໆທີ່ລາວເວົ້າມື້ນີ້ນະ ລອງເອົາໄປພັດທະນາ ແລ້ວກໍໄປໃຊ້ເບິ່ງ ເພາະວ່າເນາະ ໃນແງ່ຄິດແບບນີ້ກໍຄືຄົນຄິດບວກເນາະ ແລ້ວເຮັດໃຫ້ມີຄົນຄິດບວກ ມີພະລັງບວກ ຈະດຶງດູດທຸກຢ່າງເຂົ້າມາ ສິ່ງທີ່ດີໆເຂົ້າມາ. ແມ່ນ ເຮັດວຽກມັນມື້ບໍ່ມີເມື່ອຍເລີຍໄດ໋ ແບບຄັນຖ້າເຮົາພະລັງບວກທັງວັນ ແລ້ວເຮົາຝຶກນິໄສແບບນີ້ ຝຶກສັນດານດີ ສັນດານພະລັງບວກແບບນີ້ ເຮັດວຽກມັນມື້ກໍບໍ່ເມື່ອຍ. ຄືເຮັດວຽກກັບລຸ້ນນ້ອງອະ ອາຍຸ 25 ປີ ຄືແບບເຂົາວ່າຖາມວ່າ ເອີ ແກ້ວ ແບບບໍ່ໜ້າເຊື່ອວ່າເຈົ້າຈະອາຍຸຫຼັກ 3 ແລ້ວ ແຕ່ແບບຈະເຮັດວຽກຄືຄົນອາຍຸຫຼັກ 2 ແບບເຮັດວຽກບໍ່ຮູ້ເມື່ອຍ ເພາະເຮົາມີພະລັງບວກ energy ຫຼາຍ.